ບ້ານວຽງໄຊ ມາແຕ່ໝາກຂີດ ແລ້ວກະມີຜັກຫອກຜັກຫອມອີກ. ສົ້ມ ເລີຍສົ້ມໝູອັນນີ້ນີ້ ຢ່າວ່າສົ້ມໝູປ່າເລີຍ ໂອ້ຍ. ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງກັນທະນາຄົນໂກ້ພີ່ນ້ອງ. ມື້ນີ້ບ່າວຊິພາພີ່ນ້ອງມາເລາະຕະຫຼາດບ້ານເວັງ. ໂອ້ຍ ເບິ່ງກໍຮູ້ຈັກແລ້ວເນາະພີ່ນ້ອງເນາະ ວ່າຄົນບໍ່ຫຼາຍ. ມັນຊິມີຫຍັງເດ້ເນາະ ໃນຫັ້ນເນາະ. ດຽວເຮົາຊິໄປເບິ່ງເນາະພີ່ນ້ອງເນາະ ມັນມີເລີຍເດ້ ເຂົາຂາຍເລີຍເດ້ເນາະ. ນີ້ເປັນຕະຫຼາດຊົນນະບົດນະພີ່ນ້ອງ ຕະຫຼາດບ້ານວຽງໄຊ ແຂວງສະຫວັນນະເຂດ. ສອງຖົງຫ້າ. ນີ້ຂາຍຫວານພີ່ນ້ອງ ຫວານເພິ່ນນີ້ນະ ຫວານເຂົ້າສາຄູລອບສອງ. ອັນນີ້ນະນາຍ ເຂົ້າສາຄູ ແລະ ລອບສອງ ລອບສອງ ລອບສອງໃບເຕີຍ. ອັນນັ້ນນ້ຳຕານບໍ່ ຖົງນ້ຳຕານບໍ່? ນ້ຳຕານ. ມີເທົ່າຫວານນີ້ບໍ່ຂາຍ? ມີແຕ່ຫວານ ບໍ່ມີອັນກິນ. ຄັນຂາຍພີ່ນ້ອງ ດຽວເຮົາຊິກິນຫວານເບິ່ງພີ່ນ້ອງ. ນີ້ແຫຼະພີ່ນ້ອງ ນີ້ມີໝາກຂີດ ໝາກເກີ ມີຫຍັງມາຂາຍ ຕະຫຼາດບ້ານວຽງໄຊ ມາແຕ່ໝາກຂີດ ແລ້ວກະມີຜັກຫອກຜັກຫອມອີກ. ເສຍດາຍແຕ່ຄົນມີຫຼາຍເນາະ ມາເທື່ອກ່ອນນີ້ຫຼາຍກວ່ານີ້ ມາເທື່ອນີ້ມີຄົນເລີຍ ປະລອງຈ່ອງຈ້ອຍ ເຂົາມາແຕ່ດຶກໂພດ. ເພາະວ່າເຮົາມາດຶກ ເພິ່ນອັດມີໄດ້ພີ່ນ້ອງ. ມີຫຍັງມາຕູມບໍ່? ມະນາວ ກໍຄືມາຕູມກັນເນາະ. ມາຫຍັງ? ກະປູແດງພີ່ນ້ອງ. ກະປູ ໄປ ເມີ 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 ກະປູແດງຫາຍາກເດ້ພີ່ນ້ອງ ຂຸດນະ ເພື່ອຊິໄດ້ນີ້ແມ່ນງ່າຍ. ປານນີ້ ມາຝາກ ໜ່ວຍໃຫຍ່ອີກ. ຕະຫຼາດບ້ານວຽງໄຊພີ່ນ້ອງ. ອັນນີ້ສົ້ມ ສົ້ມ ເລີຍສົ້ມໝູອັນນີ້ນະ ຢ່າວ່າສົ້ມໝູປ່າເລີຍ ໂອ້ຍ. ສົ້ມໝູປ່າຍັງນີ້ນັ້ນບໍ່? ໂຢ ຢ່າວ່າການມາຂາຍເນາະ. ມີໂທຂອງພີ່ນ້ອງ ຈະມັນລະເປັນແນວເລີຍນະພີ່ນ້ອງ. ມື້ນີ້ຄົນມີຫຼາຍນະ ມີມາດອກມາເດີນ. ໂອ້ຍ ມາເດີນ ມາເດີນໃຫ້ພີ່ນ້ອງ ອັດຄລິບກ່ອນ ເອົາມືມາເລີຍພີ່ນ້ອງ. ອັນນີ້ເປັນຮ້ານຕາທອງ ຮ້ານບ້ານເວັງພີ່ນ້ອງ. ຊື້ຊອຍເດ້ເນາະ ໃຫ້ຍິງເດ້. ຮະ ໂອ້ຍ ເວົ້າຫັ້ນນະ ມີມາໂທພ້ອມພີ່ນ້ອງ ມາໂທແລ້ວກໍມາໂບກຫັ້ນນະ ແລ້ວກໍນີ້ແຫຼະ ອັນນັ້ນເດ້ ເອົາເຮີແມ່. ໂທກໍມາລະພັນ ໂທນີ້ແກ່ເລີຍເນາະ. ໂທແກ່ ໂທອັນນັ້ນນະ ແລ້ວກໍໂທອ່ອນກໍມີ ພໍດີຕຳດີ ໄປອີ່ມແລ້ວບໍ່ໝໍ ນະ ເດີກໍມາລະພັນ ຖືໄປເກັບລິ້ນ ມາລະພັນ ພໍດີເລີຍຊະເນາະ. ມາແຕ່ບ້ານເລີນນີ້ນະ ມາແຕ່ບ້ານຈອມຫາດພຸ້ນເລີຍ ໄປຊື້ມາເລີຍກໍມາລະພັນນະ ພໍດີນີ້ ຢູ່ແຖມກໍແຖມ ນະ. ນີ້ໂຜກໍ 4000 ໂອ້ຍ ເອົາໂຜດຽວກໍພໍແລ້ວ ເອົາໂຜດຽວກໍພໍບໍ່? ເຫຼືອແຕ່ໄດ້ສ່ຳນີ້ ໂທອ່ອນໂທຜູ້ດຽວກໍໄມ່ເອົາ ໂທໃຫ້ບໍ່ນະ ໂທໃຫ້ລະ. ມື້ນີ້ມາ ເຮົາມາກັບ ຄຸນມີ ສະບາຍດີພີ່ນ້ອງ ຄຸນມີຜູ້ໄທ ມາເລາະຕະຫຼາດໄປເຫິງແລ້ວ ໄດ້ເຄິ່ງຫຼາຍ ໄດ້ຫຼາຍເນາະ ມາສາຍໄປຫຼາຍເຕີບມື້ນີ້ ຄົນຫາຍໄປໝົດແລ້ວເນາະ ເຮົາມາສາຍໂພດ ຄົນຫ່າງໆຫາຍໆແລ້ວ. ທີ່ເຮົາຊື້ມາເລີຍພີ່ນ້ອງ າໃສ່ກໍໄດ້ແລ້ວນີ້ນະ. ຕະຫຼາດວັນພະຫັດທີ່ບ້ານເວງ ວັນພະຫັດພີ່ນ້ອງ. ດຽວເຮົາອັດເທົ່ານີ້ເລີຍພີ່ນ້ອງເອີຍ. ມາໂບະມາເບະມື້ນີ້ ວັນທິດກໍມີ. ເລີກແລ້ວພີ່ນ້ອງ ບັດນີ້ຈົບພຽງເທົ່ານີ້ເນາະພີ່ນ້ອງ. ຄລິບນີ້ບໍ່ມີຫຍັງຫຼາຍ ໃຫ້ພີ່ນ້ອງເບິ່ງຕະຫຼາດຊົນນະບົດ. ມື້ໜ້າມື້ໃນມີໂອກາດຊິມາອັດໃຫ້ພີ່ນ້ອງເບິ່ງອີກ ຄືຊິຄົນຫຼາຍກວ່ານີ້ເນາະ. ມາຮອດນີ້ກະບ່າວສອງຄົນກະຂໍລາທ່ານຜູ້ຊົມໄປກ່ອນເນາະພີ່ນ້ອງເນາະ. ຂໍລາພີ່ນ້ອງບັດນີ້. ສະບາຍດີພີ່ນ້ອງ.